ນີ້ເບິ່ງຄວາຍເລາະກິນ ການກະເສດຢູ່ແຄມບໍ່ເນາະ. ຄວາຍຍັງຄົງເຫຼືອຢູ່ ຊິໃຫ້ເຫັນ. ຍັງຄົງທຳມະຊາດຢູ່ເນາະ ຕຸຕານ. ຂຸດທາງໜ້າໄປ ເພິ່ນຊິເຮັດເປັນແຫຼ່ງທ່ອງທ່ຽວ ເປັນຕະຫຼາດນ້ຳ ຕະຫຼາດເຮືອ. ຖ່າຍໄວ້ເບິ່ງໃນຂຸດທາງໜ້າ ຍັງຄົງເປັນໝ່ອງທີ່ຮົ່ມເຢັນ ວິວທຳມະຊາດ. ມາກັບຕູ້ເພິ່ນສາຍແຂງ ຕາມຫາສ່ຽວເພິ່ນເນາະ ແຕ່ວ່າສ່ຽວຍັງບໍ່ເຫັນມື້ນີ້. ເຢາະຄວາຍກິນຫຍ້າ ບັນຍາກາດລຸຍນ້ຳກິນເລີຍ. ຄວາຍກິນຫຍ້າຕຸຕັນ. ບໍ່ເຫັນໄອ້ໃໝ່ນະ ໂຕໃໝ່ນະ. ເບິ່ງຄວາຍກິນຫຍ້ານະວະ ບໍ່ເຈີລາວ. ດົງແຄມນ້ຳ ຄວາຍລຸຍນ້ຳກິນຜັກກະເສດ. ໂຕນີ້ຄືຊຶ້ງນະ ໂຕນັ້ນອີ່ມແຮງເນາະ. ອົງສາໃນຕຳນານ. ມີປາເດີ ປາຫຼາຍ. ລຸຍນ້ຳກິນຫຍ້າເລີຍ ເຫັນແຕ່ຫົວ. ໂອ້ ແຊບນະ ລົງມາພີ້ນະ. ມາລະ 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 ມາລະ. ເຮຍ ເພິ່ນນະ ຄວາຍຊິມາຫາຂ້ອຍ ຄວາຍຊິມາຫາຂ້ອຍ ຄວາຍ. ກິນເລີຍ ກິນຫຍ້າໄດ້ໄໝ ກິນໄດ້ໄໝ ຜັກເສດນະ. ໂອ້ຍ ຊິຂຶ້ນມາຫາ ມາພີ້ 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 ມາແມ ພຸ້ນນະ ແກງຫົວອີກ. ບັນຍາກາດ ຄວາຍລົງນ້ຳກິນຫຍ້າ. ສາດ ມັນຕິກເບັດ ເກັບຜັກເກັບຫຍັງ ລິມແຄມນ້ຳ ກັບວິວທຳມະຊາດບ້ານເຮົາ. ຕໍ່ໜ້າໄປເພິ່ນຊິພັດທະນາເປັນແຫຼ່ງທ່ອງທ່ຽວ ຕະຫຼາດເຮືອ. ເສືອ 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 ເຫັນໄໝ? ໂບະ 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 ໂອ້ ເພິ່ນຊຶງ ໂບະ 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 ໂບະ. ຄວາຍ ຮ້ອງມັນງວກໜ້າມາ ເພິ່ນຮ້ອງ. ໂບະ ໂບະ ໂບະ. ເພື່ອນນັ້ນ. ມາເປັນແຖວລະ ຍ່າງເປັນແຖວລະ ຢູ່ໃສນີ້ ມາລະ. ໂບະ ໂບະ. ໂບະ ໂບະ. ຍາວລະ ນີ້ກະ ໂບະ ໂບະ ມັນຍັງຊຶງເຮົາ. ສັນ ໂບະ ສະບາຍດີພີ່ນ້ອງເນາະ ມື້ນີ້ເຮົາເບິ່ງຄວາຍກິນຫຍ້າ ຄວາຍກິນຜັກເສດຢູ່ແຄມນ້ຳ ຍັງຫຼົງເຫຼືອຢູ່ເນາະ ຄວາຍບ້ານເຮົາ. ໂບະ ໂບະ ອຳໂບະ ໂບະ ແມ່ມຶງເຮົາຢູ່ໃດ ສົນໃຈ ໂບະ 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 ອຳໂບະ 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 ອຳໂບະ. ເອົາ ເສັດລະ ໂບະ. ເພິ່ນສົນໃຈເດ້ ເພິ່ນຊິມາຫາ ໂບະ ໂບະ. ໂອ້ ຄວາມຄວາຍຕົວນີ້ ກິນຜັກກະເສດ ແຄມບໍ່ ເຮັດທິວທຳມະຊາດ ງາມເລີຍພີ່ນ້ອງ. ໂບະ ໂບະ ນີ້ເພິ່ນຢາກມາຫາ ໂບະ ໂບະ. ໂບະ ໄປຫາມັນກັນ. ບໍ່ ຢາກມາຫາໂບ ໂບ ອີ່ມແລ້ວຫວາ? ຫື ກິນອີ່ມແລ້ວຫວາ? ຫື ໂບ ອີ່ມແລ້ວເມືອ ອີ່ມແລ້ວເມືອ. ຮ້ອງມັນຢາກມາຫາ. ໂບ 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 ສາມອ້າຍນ້ອງເພິ່ນ. ສາມອ້າຍນ້ອງມັນລຽນກັນຢູ່ ຢາກມາຫາ ບໍ່ກ້າມາ. ໂບ ໂບ. ໂຕມັນຊຶງ ໂຕມັນຊຶງອີ່ມແຮງ ໂຕຍິ່ງກິນຢູ່. ໂບ ໂບ ອຳໂບ ອຳໂບ ມາແມ່ ແມ່ ແມ່ ແມ່. ສາມພີ່ນ້ອງມັນຊຶງ. ໂບ ໂບ ໂບ. ລຸຍນ້ຳໄປລະ ໂຕນັ້ນ ຊອກຫາກິນເຫຍື່ອຕໍ່ໄປລະ. ຫາຊົມໄດ້ຍາກ ຄວາຍກິນຫຍ້າ ກິນຜັກກະເສດແຄມນ້ຳ ສາມແມ່ລູກເພິ່ນ ພາບໜ້າຮັກ. ໄວ້ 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 ມາພີ້ໄວ້. ໄປ ໂບ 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 ໂບ. ໂບ ມາເມືອປະເດ້ ໂບ. ເລາະເບິ່ງຄວາຍກິນຫຍ້າພີ່ນ້ອງ ແຄມນ້ຳບໍ່ທຳມະຊາດບ້ານເຮົາ. ເອົາ ໂບ້ ຂໍ ມື້ນີ້ວັນພັກຜ່ອນ ວັນສິນ ວັນພະ ມື້ນີ້ມີໂອກາດໄດ້ມາຖ່າຍຄລິບ ເພື່ອໃຫ້ຄົນທາງນອກ ຕ່າງປະເທດ ຢູ່ນອກສະຫະລັດອາເມລິກາໄດ້ເບິ່ງເນາະ ຄົງຍັງເຫຼືອທຳມະຊາດບ້ານເຮົາຢູ່ ຄວາຍຍັງຄົງເຫຼືອໃຫ້ເຫັນຢູ່ເນາະ. ຝາກຕິດຕາມຄລິບຕໍ່ໄປເດີ ບ່າວເດັ່ນຢູທູບ ບ່າວເດັ່ນແຟນເພຈ.